ເງິນເຈົ້າຈະປະວັນນັ້ນ. ເງິນເພິ່ນໃຫ້ພໍ່ ເງິນຫຍັງນະ? ເງິນມັນເພິ່ນໃຫ້ ມັນໃຫ້ຕະຫຼອດ ມັນເອົາໄວ້ນຳພໍ່. ບໍ່ ເງິນ ອໍ ເງິນເພິ່ນໃຫ້ ໃຜໃຫ້ ໃຜໃຫ້? ແຕ່ເຊົ້ານີ້ ແຕ່ເຊົ້ານີ້ 350,000 340,000. ໃຜໃຫ້? ບໍ່ບຸນ. ຄືໄດ້ມານີ້ຕ້ອງໃຫ້ພໍ່ກັບແມ່ເບິດເລີຍບໍ່? ໂດຍ. ອໍ ໃຫ້ຂ້ອຍ 140,000. ດີເນາະ ຖືວ່າເປັນລູກທີ່ວ່າຮູ້ຈັກເອົາເງິນເອົາຄຳໃຫ້ພໍ່ເນາະ. ແມ່ນ. ເພິ່ນໄດ້ມານີ້ຈະໃຫ້ຊີ້ຕະຫຼອດບໍ່? ໃຫ້. ຫຍັງ ເຮັດຫຍັງນະ? ສະໃພ້ນ້ອງເຈດີ. ຮະ? ສະໃພ້ນ້ອງເຈດີ. ຫຍັງນີ້ນະ? 5 ລ້ານ. ຮະ? 5 ລ້ານ. 5 ລ້ານ? ເງິນບໍ່? ໂດຍ. ປ້າ ໃສ່ໝົດເລີຍຊິເຕັມເລີຍ. ເອົາຂະໜົມເຊີໄພຣສ໌ອີກ. ໂດຍ. ມີເງິນ 5 ລ້ານຢູ່ນີ້ນະ. ໂດຍ. ເງິນຕັ້ງວ່າ 5 ລ້ານນະ. ປ້າ ນ້ອງກໍ 5 ລ້ານຄືກັນ. ບໍ່ ມີເງິນ 5 ລ້ານ. ໂອ້ ກຳລັງຕຽມການເຊີໄພຣສ໌ພີ່ນ້ອງເອີຍເນາະ ເອົາຂະໜົມໃສ່ເພິ່ນວ່າ. ແຜນດີບໍ່ເປັນ ເງິນ ສຳເລັດແນ່ນອນ. ເອົາ ເອົາ ພີ່ນ້ອງເອີຍເນາະ ອັນນີ້ມີການເຊີໄພຣສ໌ກັນພີ່ນ້ອງເອີຍ 5 ລ້ານ. ສະບາຍດີພີ່ນ້ອງເອີຍ. ໂອ້ຍ ໄປໃສນະ? ອ້າໂທ້ ເອົາ ພີ່ນ້ອງເອີຍເນາະ ມື້ເຊົ້ານີ້ກໍຖືວ່າໄດ້ຮັບໂຊກບໍ່? ໂດຍ. ອໍ ເມື່ອກີ້ນີ້ກໍກະກຽມອັນນ່າ ທາງນັ້ນບໍ່ນະ? ນ້ອງເຈດີ. ໂອ້ ສ່ຳກັນກັບນ້ອງເລີຍ. ຮະ? ສ່ຳກັນເລີຍ. ສ່ຳກັນເລີຍ. ໂດຍ. ມາ ມາ ຂ້າມມາອັນພີ້ກ່ອນພີ່ນ້ອງເອີຍເນາະ. ໂອ້ຍ ຂ້າມລົດຂ້າມທາງພີ່ນ້ອງເອີຍ. ເອົາ ດຽວມານັ່ງຢູ່ນີ້ເຮົາເນາະ. ໂດຍ. ນັ່ງຢູ່ອັນນີ້ກ່ອນພີ່ນ້ອງເອີຍ ຖາມເລື່ອງລາວຂອງນ້ອງເພິ່ນກ່ອນເນາະ. ເພາະວ່າມື້ເຊົ້ານີ້ກະທາງລຸງເພີ່ມເພິ່ນ ນັ່ງຢູ່ພຸ້ນກໍໄດ້ ໄປ ນັ່ງພຸ້ນໄປ. ມອບ ນີ້ໆ ມອບໂຊກໃຫ້ເນາະ. ນັ່ງຫັ້ນກໍໄດ້. ໂອເຄ ລະບ່າວຊິນັ່ງນີ້ເນາະ. ໂອ້ຍ ເຈົ້າກໍໄດ້ຮັບມາແລ້ວວ່າຕິ? ໂດຍ. ເທົ່າໃດເກາະ? ຮະ? ເທົ່າໃດ? 5 ລ້ານ. 5 ລ້ານ. ໂດຍ. ໄປເຮັດຫຍັງເງິນ 5 ລ້ານບາດນີ້ນະ? ໃຫ້ພໍ່ຊື້ດິນຈີ່. ໃຫ້ພໍ່ຊື້ດິນຈີ່ກໍ່ເຮືອນນີ້? ໂດຍ. ບໍ່ໄດ້ເອົາແບບດິນບລັອກບໍ່? ບໍ່. ເອົາເປັນດິນຈີ່ບໍ່? ໂດຍ. ດິນຈີ່ນີ້ ໂອ້ ເບິດຫຼາຍເດ້ດິນຈີ່ນີ້. 1,400 ກ້ອນບໍ່? ຮະ? 5 ລ້ານເດ ໄດ້ແຕ່ 1,400 ກ້ອນໜຶ່ງ. ບໍ່? ໂດຍ. ມັນຊິພໍບໍ່ບັດ? ບໍ່ພໍ. ປູນກໍບໍ່ໄດ້ຊື້ ອີ່ຫຍັງກໍບໍ່ໄດ້ຕຽມ. ຊື້ສະສົມເອົາໄວ້. ສະສົມໄວ້. ໂດຍ. ອັນຫຼັງນີ້ນີ້ ເລີ່ມປຸກໄດ້ຈັກປີແລ້ວນີ້ນະ? ເອີ ກໍໄດ້ 10 ປີແລ້ວ. ຮະ? 10 ປີແລ້ວ. ອັນນີ້ໄດ໋? ໂດຍ. 10 ປີ? ໂດຍ. ປາດໂທ້ ມັນອັນນັ້ນ ມັນແຕກໝົດແລ້ວ. ອັນສະເພາະຕັ້ງຂຶ້ນນີ້ໄດ໋? ໂດຍ. 10 ປີເນາະ ຍັງບໍ່ໄປໃສຢູ່. ໂດຍ. ໄດ້ແຕ່ອັນຕັ້ງເສົາເທຄານນີ້. ໂດຍ. ໂອ້ ໂອ້ຍ ນ້ອງເຈດີ. ໂດຍ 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 ເນາະ. ໂດຍ. 10 ປີເນາະ. ໂດຍ. ອໍ ບາດນີ້ອັນເງິນທີ່ລຸງເຮີມເພິ່ນໃຫ້ 5 ລ້ານນີ້ຊິ ຊື້ດິນຈີ່ ຊື້ດິນຈີ່ໃຫ້ພໍ່ແລ້ວ. ໂດຍ. ອໍ ເຈົ້າບໍ່ໄດ້ເອົາຈັກກີບເລີຍບໍ່? ບໍ່ໄດ້ເອົາ. ເປັນໃດຄືບໍ່ເອົາ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເພາະວ່າຕອນນີ້ນອນຢູ່ຫັ້ນເນາະ. ໂດຍ. ສາມຄົນບໍ່ນອນຢູ່ຫັ້ນ? ຫົກຄົນ. ຫົກຄົນພຸ້ນນະ? ໂດຍ. ເອົາ ອັນນ້ອຍໆນີ້ແຫຼະ. ໂດຍ. ຫົກຄົນນີ້ມີໃຜແດ່? ເອົາ ພໍ່ ແມ່ ນ້ອງຊາຍ ນ້ອງຊາຍ ນ້ອງສາວ ແລ້ວກໍນ້ອງ. ລູກສີ່ເນາະ. ໂດຍ. ນ້ອງຊາຍ. ໂດຍ. ນ້ອງຊາຍ. ໂດຍ. ນ້ອງສາວ ແລ້ວກໍເຈົ້າ. ໂດຍ. ພໍ່ແມ່. ໂດຍ. ໂອ້ ອັນນອນນ້ອຍໆນີ້ນອນກັນຫົກຄົນ. ໂດຍ. ໂຕ ແລ້ວເຈົ້ານອນຢູ່ກະຕູບນັ້ນນອນເຫິງແລ້ວບໍ່? ເຫິງແລ້ວ. ໄດ້ປະມານຈັກປີ? 10 ປີຄືກັນ. 10 ປີຄືກັນ. ປຸງແລ້ວກໍຕັ້ງເລີຍ. ຮະ? ປຸງເລີຍ ປຸງແລ້ວກໍຕັ້ງເລີຍນີ້. ປຸງນັ້ນແລ້ວກໍຕັ້ງອັນນີ້. ໂດຍ. ແຕ່ກ່ອນຢູ່ໃສແຕ່ກ່ອນ? ແຕ່ກ່ອນກໍຢູ່ບ້ານນີ້ ແຕ່ວ່າຍ້າຍອອກໄປປຸກຫັ້ນ. ໂດຍ. ເຮືອນເກົ່ານີ້ຢູ່ບໍ່ໄດ້ເລີຍ. ມັນເພ. ໂດຍ. ມັນເພແຮງ ເພ ແຮງກໍເລີຍແບບວ່າມ້າງໄວ້ຊິຕັ້ງໃໝ່. ໂດຍ. ເນາະ ແຕ່ວ່າກໍດົນນານ ບ່າວບຸນຍັງບໍ່ໄດ້ເຄີຍຖາມນ້ອງເພິ່ນເລື່ອງລາຍລະອຽດເລື່ອງນີ້ຈັກເທື່ອເດ້ພີ່ນ້ອງເນາະ. ຍັງບໍ່ເຄີຍແບບວ່າຖາມເລື່ອງລາວກ່ຽວກັບເຮືອນກັບຊານກັບນ້ອງ ຍັງບໍ່ໄດ້ເຄີຍສຳພາດນ້ອງເພິ່ນແບບຈິງໆຈັງໆ ພີ່ນ້ອງເນາະ. ພໍດີທັງອັນວ່າ ອັນນີ້ເອົາ ເພິ່ນມາເຊີໄພຣສ໌ທາງນັ້ນອີກ ພີ່ນ້ອງເນາະ ເຊີໄພຣສ໌ທາງ ນ້ອງໃຈດີ ໃຈດີເນາະ ທາງນ້ອງແຕງໄທໄດ້ແລ້ວ ພີ່ນ້ອງເນາະ 5 ລ້ານເນາະ ແຕ່ວ່າໃຫ້ພໍ່ເບິດເນາະ. ໂດຍ. ໃຫ້ພໍ່ເພື່ອຊິໄດ້ໄປຊື້ດິນຈີ່ທາງນີ້ເນາະ ຊື້ດິນຈີ່ໄວ້ເຮັດເຮືອນເຮັດຊານ. ຮະ ໂອ້ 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 ລາວດີໃຈເດ້ ເນາະ. ໂດຍ. ໂອ້ ຕອນລຸງເຮີມມາເຊີໄພຣສ໌ນ້ອງແຕ່ກາງເວັນນີ້ ນ້ອງບໍ່ໄດ້ດີໃຈປານນີ້ເດ້. ບໍ່ ນ້ອງເຮັດເສີຍ ບາດນີ້ລະ ລຸງເຮີມຖາມວ່າດີໃຈບໍ່? ດີໃຈ. ດີໃຈຢູ່ ແຕ່ວ່າບໍ່ສະແດງອາການອອກ. ໂດຍ. ເວົ້າງ່າຍໆ ນິ່ງໄວ້ຫັ້ນນະ ພີ່ນ້ອງເນາະ. ດີໃຈຢູ່ ແຕ່ວ່າເກັບອາການເນາະ ບໍ່ໄດ້ເຕັ້ນເນາະ. ໂດຍ. ໂດຍ ເອົາ ກໍຖືວ່າເງິນທີ່ລຸງເຮີມເພິ່ນໃຫ້ ກໍຖືວ່າເກັບໄວ້ເຮັດກ່ຽວກັບເຮືອນກັບຊານເນາະ. ໂດຍ. ເພາະວ່າທາງພໍ່ເຈົ້ານີ້ແມ່ນເຮັດກ່ຽວກັບຂາຍ ຮັບໄກ່ ແລ້ວກະຊື້ໄກ່ເນາະ ຂາຍໄກ່. ໂດຍ. ແຕ່ວ່າຄືບໍ່ເຫັນລາວວາງຂາຍຢູ່ນີ້ນີ້? ລາວໝົດແລ້ວໄກ່ ມື້ອື່ນລາວໄປຊື້. ໄປຊື້ຢູ່ໃສບັດນີ້ນະ? ຢູ່ສະຫວັນ. ຮະ? ຢູ່ສະຫວັນ. ອັນໄປຮັບອັນແຕ່ລະເທື່ອໃນສະຫວັນພຸ້ນບໍ່ນີ້ນະ? ໂດຍ ລາວໄປເລືອກຊື້ເອງແຫຼະ. ບໍ່ໄດ້ຮັບໄປເລີຍ. ລາວໄປເລືອກຊື້ແບບໃດ? ລາວເລືອກໂຕໃດບໍ່ໄດ້ງາມລາວກໍເອົາ ໂຕໃດກໍຕຸ້ຍໆນັ້ນລະເອົາ. ເວົ້າງ່າຍ ໄກ່ເບິດນີ້ແມ່ນລາວຕ້ອງໄປສະຫວັນ. ໂດຍ. ອໍ ໄປສະຫວັນແລ້ວກໍເອົາມາຂັງໄວ້. ໂດຍ. ແລ້ວລາວໄປຂາຍແບບໃດ? ໄປຂາຍຢູ່ຫວຽດບໍ່? ລາວກໍແກ່ໄປ. ແກ່ໄປຂາຍຫວຽດ. ໂດຍ. ເຮົາຫາຊື້ແຖວນີ້ມັນບໍ່ມີບໍ່? ບໍ່ມີ. ເພາະວ່າແຖວນີ້ເພິ່ນບໍ່ຄ່ອຍລ້ຽງໄກ່ກັນເນາະ. ໂດຍ. ບໍ່ຄ່ອຍລ້ຽງໄກ່ລ້ຽງກາ. ເງິນນັ້ນນະ ເພາະວ່າຢູ່ແຖວເຊໂນສະຫວັນນີ້ ເພິ່ນຊິມີໄກ່ກາໃຫ້ລ້ຽງຫຼາຍກວ່າທາງນີ້ເນາະ. ໂດຍ. ເປັນຈັ່ງໃດລົດຖີບໄຟຟ້າ ຂີ່ມ່ວນບໍ່? ມ່ວນ. ມ່ວນແຮງບໍ່? ໂດຍ. ຖ້າໄຟມັນເບິດ ເຈົ້າຊິໄປສຽບຢູ່ໃສບາດນີ້? ບໍ່ຮູ້. ຮະ? ບໍ່ຮູ້. ເອົ້າ ປົກກະຕິເດ້ ຄືເຈົ້າສຽບໂທລະສັບໄດ້ຊະ? ຢູ່ເຮືອນຫວຽດພຸ້ນ ບ້ານ ຢູ່ໃສ? ຢາງ ສວນມັນຫັ້ນເດ້ ບ່ອນເຂົາຮັບຊື້ມັນ. ໂອ້ ຢູ່ອັນໝ່ອງລານມັນບໍ່? ໂດຍ. ຄືສົມມຸດວ່າອັນນີ້ເບິດກໍຕ້ອງໄປສຽບຢູ່ພຸ້ນ? ໂດຍ. ໄປຂີ່ມາມັນຊິບໍ່ເບິດບໍ່ບາດ? ບໍ່ຮູ້. ເພາະວ່າມັນໄກເນາະ. ໂດຍ. ເພື່ອຂີ່ມາມັນຊິບໍ່ເບິດຕິ ພີ່ນ້ອງເອີຍ. ໄປສຽບແບັດທາງພຸ້ນກໍໄກ ທາງນີ້ກໍໄກ. ເນາະ ແຕ່ວ່າແບັດຍັງເຫຼືອຈັກເປີເຊັນຕອນນີ້ນະ? ເຫຼືອຈັກຂີດ? ສອງຂີດ. ສອງຂີດ. ແດງກັບຂຽວ. ແດງກັບຂຽວ. ໂດຍ. ໃກ້ຊິເບິດແລ້ວ. ໂດຍ. ຕ້ອງຫາຄິດນະ ບາດນີ້ວ່າຊິໄປສຽບໃສ. ໂດຍ. ຕ້ອງຫາບ່ອນອັນຊິໄປສຽບແລ້ວວ່າເຮືອນໃຜ ຫຼັກໆ ແຕ່ປົກກະຕິເຈົ້ານີ້ໄປສຽບຢູ່ອັນ ບ້ານແກ້ງຢາງ. ບ້ານແກ້ງຢາງ ລານມັນນີ້. ໂດຍ. ຄືວ່າໝ່ອງຊິໄປສຽບນີ້ເນາະ ເພາະວ່າມັນໃກ້ຊິເບິດແລ້ວເດ້. ໂດຍ. ເນາະ ມື້ນີ້ໄດ້ເຂົ້າຢູ່ບໍ່ໂຮງຮຽນຕອນແລງ? ເຂົ້າ. ເຂົ້າຢູ່. ໂດຍ. ເນາະ ໄດ້ລົດຖີບໄຟຟ້າຂີ່ໄປກະຖືວ່າບໍ່ເມື່ອຍເນາະ. ໂດຍ. ແຕ່ວ່າໝ່ອງສຽບໄຟ ໄຄຢູ່ ອັນນີ້ນະ ມັນແລ່ນຕາມທາງຢາງ ມັນຊິບໍ່ຕາຍໄວປານໃດ. ຖ້າແລ່ນຕາມທາງອັນທາງຂີ້ຕົມນີ້ ມັນຊິຕາຍໄວ ນ້ຳເຂົ້າເດ້ ຂີ້ຕົມເຂົ້າ ມັນຊິຕາຍໄວເນາະ. ແຕ່ວ່າເຮົາອັນແລ່ນຕາມທາງຢາງຢູ່ນີ້ນະ ມັນຊິນານຕາຍຢູ່ ຖືວ່າດົນນານເຕີບແລ້ວເນາະ. ອັນເຫຼັກຫຼານີ້ກໍຊິ ໂອ້ ຊິເຮັດເປັນໂຄງເຫຼັກບໍ່ເຮືອນເຈົ້ານະ? ໂດຍ. ມີເຫຼັກມີຫຍັງເນາະ. ຫຼືວ່າຊິເປັນໂຄງເຫຼັກ ເສົານີ້ຕໍ່ຂຶ້ນອີກນີ້ເນາະ. ໂດຍ ບໍ່ຮູ້ກັນ. ຕໍ່ແລ້ວນີ້. ອັນນີ້ຈ້າງເພິ່ນບໍ່? ໂດຍ. ອໍ ຈັກເສົາ? 12. ຮະ? 12 ເສົາ. 12 ແຕ່ວ່າ ໂດຍ ແຕ່ວ່າໃຫຍ່ເນາະ. ໂດຍ. ຄວາມກວ້າງນີ້ໜ້າຈະ 5 ແມັດບໍ່? 6 ເດ້ເນາະ. ໂດຍ. ປະມານ 6 ຄວາມຍາວນີ້ໜ້າຈະ 9 ເນາະ. ໂດຍ. 9 ຄູນ 6 ກໍຈະ ໂອ້ ບໍ່ແມ່ນເດ້ເນາະ ເພື່ອອັນທັງເສຍອີກປະມານ 10 ປາຍພຸ້ນເດ້ນີ້. ໂອ້ ໂອ້ ໂດຍ ຖືວ່າໄດ້ເງິນໄດ້ຄຳມາກໍໃຫ້ທັງພໍ່ກັບແມ່ເບິດເລີຍ. ໂດຍ. ຄືແບບວ່າຈຸດປະສົງເຈົ້ານີ້ ຖ້າໄດ້ເງິນມາກໍມີແຕ່ວ່າຊິໃຫ້ພໍ່ກັບແມ່ ໂດຍ ເຮັດຫຼັກໆ ເຮັດເຮືອນເລີຍ. ໂດຍ. ໂດຍ ເຈົ້າບໍ່ຢາກໄດ້ແນວອື່ນບໍ່ຊະ? ຢາກໄດ້ ແຕ່ວ່າຢາກໄດ້ເຮືອນກວ່າ. ຢາກໄດ້ແບບໝ່ອງຢູ່ເຮົາຢູ່ເຮົາເຊົາ ແບບວ່າເວລາຝົນຕົກຝົນລິນ ມັນຈັ່ງ ອັນວ່າບໍ່ປຽກເນາະ. ໂດຍ. ຖືວ່າເປັນຄວາມຄິດທີ່ດີ ແລະ ຄວາມຄິດຜູ້ໃຫຍ່ເນາະ ສຳລັບນ້ອງເພິ່ນ ເພາະວ່າໄດ້ເງິນມາກະມີຄົນເກັບຄົນກຳເນາະ ມີຄົນເກັບຄົນກຳກໍຄືພໍ່ແມ່ ຈະສາມາດເກັບໄປຊື້ສິ່ງທີ່ເປັນປະໂຫຍດເນາະ. ໂດຍ. ກໍຄືເຮືອນເນາະ ຫຼັກໆເລີຍ ກໍຊິຊື້ອິດບລັອກເນາະ ມີຫຼາຍສິ່ງຫຼາຍຢ່າງນະເນາະ ທີ່ວ່າມັນຂາດຫຼາຍເນາະ ຫາກໍໄດ້ແຕ່ເສົາ 10 ປີບັດນີ້ ພີ່ນ້ອງເອີຍ ເພື່ອຊິແລ້ວນີ້ກໍບໍ່ໄດ້ງ່າຍເນາະ ແຕ່ກະໂຮມເທື່ອເລັກເທື່ອນ້ອຍເນາະ. ຂາຍໄກ່ນີ້ບໍ່ ເງິນຂາຍໄກ່ບໍ່ ປຸກເຮືອນ? ບໍ່ ເງິນພໍ່ຫາໄດ້ແຕ່ກ່ອນ. ລາວຫາຫຍັງແຕ່ກ່ອນ? ລາວກໍຂາຍໄກ່ ຊ່ວງໂຄວິດລາວຕັ້ງ. ຮະ? ລາວຫາເງິນຕອນໂຄວິດ 19 ເດືອນປີ 2019. ລາວຫາເງິນໄດ້ ລາວກໍປຸກ. ລາວຫາກ່ຽວກັບຫຍັງນະ? ຫຶ? ລາວຫາກ່ຽວກັບຫຍັງ? ຂາຍໄກ່. ຂາຍໄກ່ນີ້? ໂດຍ. ແຕ່ວ່າຊ່ວງນັ້ນມັນຂາຍດີບໍ່? ໂດຍ ຂາຍດີ. ອໍ ແຕ່ວ່າຕອນນີ້ມັນບໍ່ມີໄກ່ບໍ່ ຫຼືວ່າຈັ່ງໃດ? ຂາຍບໍ່ດີ ມີຄົນຫຼາຍຂາຍ. ມັນຕ່າງຄົນຕ່າງຄົນຂາຍເນາະ. ໂດຍ. ຄົນຂາຍຫຼາຍເນາະ. ເອົາ ພີ່ນ້ອງເອີຍ ກະຖືວ່າເປັນນ້ຳພັກນ້ຳແຮງຈາກໄກ່ເນາະ ທີ່ວ່າເລີ່ມປຸກສ້າງນີ້ເນາະ. ໂດຍ. ລາວຂາຍໄກ່ມາດົນແລ້ວ ລາວກໍປຸກເລີຍ ຍາມໂຄວິດ 19 ລາວກໍໂຮມອັນນັ້ນ ໂຮມກະປ໋ອງເບຍຂາຍ. ໂດຍ. ອັນນີ້ນ້ອງຜູ້ນ້ອຍເຫາະ? ໂດຍ. ອັນນີ້ຜູ້ ຜູ້ທີສາມ ຜູ້ທີສາມ. ທີສາມ. ໂດຍ. ໂດຍ. ໄປຢູ່ແມ່ເດີ ດຽວຕົກລົງຫັ້ນເນາະ. ທາງແມ່ເຈົ້າກຳລັງເຮັດກິນຫຍັງຊັ້ນ? ປາ. ຊິແກງບໍ່? ໂດຍ. ແກງປູແກງປາເນາະ. ເຈົ້ານອນກໍນອນຮຽງກັນໄດ້ບໍ່? ໂດຍ. ຮຽງກັນລຸກຊະລ້ອຍຢູ່. ໂດຍ. ເປັນໄດຄືບໍ່ໄປນອນຢູ່ໂຮງງານນຳໝູ່? ບໍ່ກ້າ ຢ້ານຜີ. ຮະ? ຢ້ານຜີ. ຢ້ານຜີ? ໂດຍ. ເປັນໄດຄືຢ້ານຜີ? ບ່ອນນັ້ນມີຄົນຕາຍຫຼາຍເດ. ຫຼາຍບໍ່? ຫຼາຍ. ມັນຢ້ານແບບວ່າບໍ່ເຄີຍນອນນະ. ກາງເວັນນະ ໄປຢູ່ນຳນ້ອງລ້ຽງກັບນ້ອງໃຈດີນະ ກໍຍັງຢ້ານຢູ່. ໂດຍ ອໍ ຄືມີອັນວ່າອັນຄົນຕາຍຢູ່ຫັ້ນຫຼາຍແຫຼະ ເຈົ້າກໍບໍ່ກ້າໄປນອນບໍ່? ຫຶ? ບໍ່ເຄີຍໄປນອນນຳໝູ່ຈັກເທື່ອບໍ່? ບໍ່ເຄີຍ. ອໍ ມີແຕ່ອັນໃຈດີກັບລ້ຽງ. ໂດຍ. ທີ່ວ່າໄປອັນນອນນຳພໍ່ນຳນ້າບ່າວນະ. ໂດຍ. ແຕ່ວ່າສ່ວນເຈົ້າບໍ່ເຄີຍໄປນອນຈັກເທື່ອ? ບໍ່ເຄີຍ. ອໍ ຕັ້ງຢ້ານບໍ່ ຫຼືວ່າຕັ້ງບໍ່ຢາກໄປນອນ? ຢ້ານ. ຫຼັກໆເລີຍຄືຢ້ານ. ໂດຍ. ຢ້ານຜີບໍ່? ໂດຍ. ອໍ ຢ້ານຜີເລີຍບໍ່ໄປເລີຍ. ໂດຍ. ເນາະ ໂດຍ ກໍມີແຕ່ນ້ອງລ້ຽງກັບອັນນ່າໃຈດີເນາະ ໃຈດີ ໂດຍ ສອງຄົນເນາະ ທີ່ວ່າໄປນອນນຳພໍ່ເພິ່ນ ແລ້ວກໍລະບ່າວເນາະ. ໂດຍ. ໂດຍ ສ່ວນເຈົ້ານີ້ມີແຕ່ຢູ່ກັບພໍ່ກັບແມ່ ບໍ່ໄດ້ໄປໃສເລີຍ. ບໍ່ໄດ້ໄປ. ຕົກຝົນລິນກໍແມ່ນຢູ່ນີ້. ໂດຍ. ເອົາ ອັນນີ້ກໍເປັນພື້ນນີ້ເນາະ ຂອງພື້ນເພິ່ນ. ແຕ່ວ່າເສົາຕົວນີ້ນີ້ຄືຊິແມ່ນເສົາຖອກເອົານີ້ເນາະ. ໂດຍ ຖອກເອົາ. ເອີ ບໍ່ແມ່ນເສົາອັນວ່າຊື້ ເປັນເສົາຖອກເອົາຕົວນີ້. ຝົນ ແບບວ່າຝົນຕົກເດ້ ເຮັດໃຫ້ຝົນຕົກ. ໂດຍ ມີແຕ່ວ່າເງິນທີ່ວ່າລຸງເຮີມເພິ່ນມອບໃຫ້ 5 ລ້ານນີ້ ຊິໄປຊື້ດິນຈີ່ເນາະ. ໂດຍ. ມາກະກຽມໄວ້ ກໍຄືໄດ້ສ່ຳໃດກໍເອົາສ່ຳນັ້ນກ່ອນວ່າຕິ. ໂດຍ. ຕາມທີ່ວ່າເຮົາມີເນາະ. ໂດຍ. ເຮົາມີສ່ຳໃດເຮົາກໍຊື້ມາໄວ້ສ່ຳນັ້ນເນາະ. ໂດຍ. ມັນກະຊິໃຫ້ມີເປັນກ້ອນແບບປວມບາດດຽວມັນກະບໍ່ມີເນາະ. ໂດຍ. ມັນໄດ້ເທື່ອເລັກເທື່ອນ້ອຍເນາະ ເພາະວ່າທາງພໍ່ກັບແມ່ເຈົ້ານີ້ເປັນອາຊີບທີ່ວ່າຄ້າຂາຍແມ່ນບໍ່? ໂດຍ. ບໍ່ໄດ້ກ່ຽວກັບເຮັດໄຮ່ເຮັດສວນ? ບໍ່. ແມ່ນໄຮ່ສວນນີ້ແມ່ນຕັດຂາດເລີຍເນາະ? ໂດຍ. ບໍ່ໄດ້ຫຍຸ້ງເລີຍ? ໂດຍ. ມີແຕ່ວ່າຂາຍໄກ່? ໂດຍ. ເອີ ຂາຍໄກ່ຂາຍກາເນາະ. ປົກກະຕິລາວກໍຊິມີເປັດຢູ່ນີ້ເນາະ. ໂດຍ. ແລ້ວກໍໄກ່ເນາະ ແຕ່ວ່າຕອນນີ້ບໍ່ມີເນາະ. ໂດຍ. ບໍ່ມີໄກ່ບໍ່ມີຫຍັງ ມັນເບິດເນາະ ມັນຫາຍາກໄກ່ກະເນາະ. ໂດຍ. ຢູ່ນີ້ມີແຕ່ໄຟໂຊລາເຊວຊື່ໆເນາະ. ໂດຍ. ຫຼັງນີ້ກໍບໍ່ໄດ້ມີເນາະ ຫຼັງນີ້ ຫຼັງນີ້ນະເປັນເຮືອນຍາດພີ່ນ້ອງເຈົ້າເຫຼື? ບໍ່ຮູ້. ຮະ? ບໍ່ແມ່ນເດ້. ບໍ່ແມ່ນບໍ່? ໂດຍ. ອໍ ແຕ່ວ່າບໍ່ມີຄົນຢູ່? ກາງຄືນ. ກາງຄືນ? ໂດຍ. ເອົ້າ ກາງເວັນເພິ່ນໄປໃສຊະ? ລາວໄປຫຼິ້ນນະ. ຢູ່ ເພິ່ນຢູ່ຈັກຄົນ? ຄົນດຽວ. ຜູ້ຍິງບໍ່? ຜູ້ຍິງ. ຜູ້ຍິງ? ໂດຍ. ແມ່ໝ້າຍ. ແມ່ໝ້າຍອີກ? ໂດຍ. ເອົ້າ ຜົວຕາຍປະບໍ່? ຜົວໄປ ຜົວລາວຕາຍປະແລ້ວ. ເອີ ລູກເຕົ້າລາວເດ? ບໍ່ມີ. ຄົນເຖົ້າເຕີບບໍ່? ບໍ່. ສ່ຳໃດ? ສ່ຳແມ່ ສ່ຳແມ່ນ້ອງ. ສ່ຳແມ່ເຈົ້ານີ້? ໂດຍ ຈະເຖົ້າໆໜ້ອຍໜຶ່ງ. ຢາກເຖົ້າໆໜ້ອຍໜຶ່ງ. ໂດຍ. ແຕ່ວ່າຢູ່ຜູ້ດຽວ? ໂດຍ. ເປັນຄ້າຍໆເປັນເຮືອນຮ້າງເນາະ. ໂດຍ. ມັນບໍ່ມີຄົນເດ້ຕອນເວັນຕອນນີ້ ມີແຕ່ວ່າຕອນແລງເນາະ. ໂດຍ. ເພິ່ນຈັ່ງໄດ້ມາ. ໂດຍ. ໄປຍ່າງເບິ່ງທາງແມ່ເຈົ້າໄດ້ເຮັດກິນຫຍັງນະ. ໂດຍ. ເບິ່ງກ່ອນພີ່ນ້ອງເອີຍ. ເພິ່ນວ່າເຮັດກິນປາວ່າເນາະ. ເອົາ ທາງນັ້ນກໍຍິ້ມເປີຍໆຢູ່ພີ່ນ້ອງເອີຍເນາະ. ທາງນີ້ກໍໄດ້ຮັບແລ້ວ. ຖືກເລກຫົກໂຕບໍ່? ຖືກເລກຫົກໂຕເນາະ. ໂອ້ ນີ້ຊຸງໃໝ່ບໍ່? ສະບາຍດີເດີ. ໄດ້ຊຸງໃໝ່ບໍ່? ແມ່ນ. ຄືເຫຼື້ອມມາບໆແທ້ນີ້. ຫາກໍຊື້ມາ. ບໍ່? ຕົວເກົ່າເຂົາປັນຄືນ ແລ້ວກໍຂາຍເຂົາ. ຕົວເກົ່າຂາຍເຂົາ ຕົວຄືນໄປຊື້ຕົວໃໝ່. ຊິເຮັດແນວໃດກິນນີ້ນະ? ຂົ້ວ ຂົ້ວກິນປາດຸກ. ຊື້ມາແຕ່ຕະຫຼາດເນາະ. ອັນນັ້ນເຮືອນຄົວວ່າຕິ? ເຮີ້ຍ ອັນນີ້ບໍ່ບ່ອນນອນເຈົ້ານະ? ເບິ່ງຫາ ມາ ພາບ່າວມາເບິ່ງແດ່. ບ່າວຍັງບໍ່ເຄີຍມາຈັກເທື່ອເລີຍ ຍັງບໍ່ໄດ້ເຂົ້າເບິ່ງຈັກເທື່ອເລີຍ. ໄປ ໃສບ່ອນໃດເຈົ້ານອນ? ບ່ອນນີ້. ຮະ? ມຸມນີ້? ໂດຍ. ພໍ່ກັບແມ່? ໂດຍ. ອໍ ນອນລຽງແຖວກັນແບບນີ້ເລີຍ? ໂດຍ. ອໍ ຝົນຕົກມັນບໍ່ໄດ້ໄຫຼເຂົ້າບໍ່ນີ້? ໄຫຼ. ໄຫຼເຂົ້າບໍ່? ໂດຍ. ເອີ ກະດາດນັ້ນ ກະດາດນັ້ນ. ໂດຍ ໂດຍ. ເອີ. ແຕ່ວ່າມັນໜ້າຮ້ອນບໍ່ ຮ້ອນບໍ່ລະ? ຮ້ອນ. ຮ້ອນເດ້ເນາະ. ໂດຍ. ເພາະວ່າມັນບໍ່ໄດ້ມີປະຕູເປີດເນາະ. ໂດຍ. ປະຕູປ່ອງຢ້ຽມເລີຍ. ມັນກໍອັນນ່າ ປຽກຢູ່ເດ້ເນາະ ຫ້ອຍເນາະ. ໂດຍ. ຝົນພະຫຍັງເນາະ. ຄືນີ້ຄືບ່ອນນອນເພິ່ນແຫຼະເນາະ. ບ່າວຍັງບໍ່ໄດ້ເຂົ້າມາຈັກເທື່ອວະ. ໂດຍ. ເອີ ໂດຍ. ເງິນເຈົ້າ ເງິນເຈົ້າຈະປະວັນນັ້ນ. ເງິນເພິ່ນໃຫ້ພໍ່. ເງິນຫຍັງນະ? ມັນເພິ່ນໃຫ້ ມັນໃຫ້ຕະຫຼອດ ມັນເອົາໄວ້ນຳພໍ່. ບໍ່ ເງິນ ອໍ ເງິນເພິ່ນໃຫ້ ໃຜໃຫ້ ໃຜໃຫ້? ແຕ່ເຊົ້ານີ້ ແຕ່ເຊົ້ານີ້ 350,000 340,000. ໃຜໃຫ້? ບໍ່ບຸນ. ຄືໄດ້ມານີ້ຕ້ອງໃຫ້ພໍ່ກັບແມ່ເບິດເລີຍບໍ່? ໂດຍ. ອໍ ໃຫ້ຂ້ອຍ 140,000. ດີເນາະ ຖືວ່າເປັນລູກທີ່ວ່າຮູ້ຈັກເອົາເງິນເອົາຄຳໃຫ້ພໍ່ເນາະ. ແມ່ນ. ເພິ່ນໄດ້ມານີ້ຈະໃຫ້ຊີ້ຕະຫຼອດບໍ່? ໃຫ້. ອໍ ກ່ອນເພິ່ນໃຫ້ ເຂົາໃຫ້ ເພິ່ນໃຫ້ໝົດ 2 ລ້ານປາຍ. ໃຫ້ເບິດເລີຍ? ໃຫ້ໝົດ. ອໍ ເພາະວ່າທາງນ້ອງເພິ່ນຢາກໃຫ້ເຮືອນຊານລຸກຂຶ້ນ. ເຮືອນ ແມ່ນ. 10 ປີບໍ່ອັນນີ້ນະ? 10 ປີແລ້ວ ເກືອບແລ້ວ ບໍ່ຮອດກໍເກືອບແລ້ວ. ອໍ ສັງກະສີກໍຈົນໝ້ຽງເບິດແລ້ວນີ້ ເບິ່ງ ຊື້ມາໄວ້ນີ້. ໂອ້ ຊື້ກັບສັງກະສີມາໄວ້ກ່ອນ. ສັງກະສີກັບເຫຼັກຊື້ມາໄວ້ ໝ້ຽງເບິດແລ້ວ ບໍ່ໄດ້ເຮັດ. ມັນກໍຊື້ອັນວ່າໂຕນີ້ມັນບໍ່ໄດ້ເຮັດ ມັນໝ້ຽງບໍ່ໄດ້ເນາະ. ແມ່ນ ໂອ້ ຊື້ຂອງດີເດ້ ໜອງນາເດ້ນີ້. ປານຍັງໝ້ຽງນີ້. ເອີ ໂຍ ມັນບໍ່ໄດ້ໃຊ້ງານເນາະ. ແມ່ນ. ໂອ້ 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 ຖ້າວ່າໂຕນີ້ໄດ້ຂຶ້ນໂຄງກ່ອນແລ້ວຈັ່ງຊື້ອັນວ່າສັງກະສີມາໄຄຢູ່. ແມ່ນ. ອັນນີ້ບັດຊື້ມາບັດ ໂຕນີ້ມັນຍັງບໍ່ໄດ້ຂຶ້ນ. ຫາເງິນໄດ້ໜ້ອຍກໍຊື້ເທື່ອລະສອງສາມແຜ່ນ ຫ້າແຜ່ນນະ. ຫາເງິນໄດ້. ບັດນີ້ມັນຊິກາຍເປັນແບບວ່າໃຊ້ບໍ່ໄດ້ເດ້ນີ້ເນາະ. ມັນຂີ້ໝ້ຽງເລີຍເນາະ. ເຮັດຫ້ອງນ້ຳເທົ່ານັ້ນນະ. ເອີ ແຕ່ເຫຼັກນີ້ຍັງໂອເຄຢູ່ເນາະ. ເຫຼັກຍັງໄດ້ຢູ່. ໝ້ຽງກໍຍັງທາສີໃໝ່ໄດ້. ແຕ່ວ່າສັງກະສີນະມັນໝ້ຽງເນາະ. ເອີ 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 ກວ້າງຮອມເທົ່າໃດນີ້ນະ? ຍາວມັນນີ້ 12 ແມັດ ກວ້າງ 7 ແມັດ. ເຈັດບໍ່ນີ້ນະ? ແມ່ນ. ອໍ ບໍ່ແມ່ນຫົກເນາະ. 7 ຄູນ 7 ຄູນ 7 ຄູນ 12 7 ຄູນ 12 7 ຄູນ 8 ມັນຕໍ່ອີກສີ່. ໂດຍ ເອົາເນາະ ໄດ້ເງິນມາເທົ່າໃດກະແມ່ນໃຫ້ພໍ່ກັບແມ່ເກັບໄວ້ເນາະ. ພໍ່ກັບແມ່ເກັບ ໂອ້ ຖືວ່າເປັນລູກທີ່ວ່າຮູ້ຈັກຄວາມເນາະ. ຮູ້ຈັກແບບວ່າເອົາເງິນເອົາຫຍັງມາໃຫ້ພໍ່ກັບແມ່ເນາະ. ບໍ່ວ່າຊິໄດ້ໜ້ອຍໄດ້ຫຼາຍເນາະ ແມ່ນໃຫ້ພໍ່ກັບແມ່ເບິດເລີຍ. ມັນຢາກເອົາໄປຮຽນມື້ 20 ພັນ. ອໍ ເອົາໄປໂຮງຮຽນມື້ 20 ພັນເທົ່ານັ້ນ. ເຊົ້າ 10 ແລງ 10 ນະ. ອໍ ມື້ເຊົ້ານະບໍ່ໄດ້ກິນເຂົ້າເລີຍ. ບໍ່? ກິນແຕ່ຂະໜົມໄຂ່. ອໍ ເຮົາບໍ່ໄດ້ເຮັດກິນເລີຍ ເຊົ້າໄປຕະຫຼາດບໍ່ທັນໄກ່. ໂດຍ ໂດຍ ຕາມຈິງຖ້າວ່າເພິ່ນບໍ່ຢາກໃຫ້ນີ້ ໄດ້ມາເທົ່າໃດເພິ່ນບໍ່ໃຫ້ກໍໄດ້ນີ້ເນາະ. ບໍ່ເປັນຫຍັງ. ເອີ ແຕ່ວ່າອັນນີ້ເພິ່ນເລືອກທີ່ຈະໃຫ້ພໍ່ໃຫ້ແມ່ ຄືຊື້ແນວເປັນປະໂຫຍດເນາະ. ແມ່ນ. ກ່ຽວກັບເຮືອນກັບຊານເນາະຫຼ້າເນາະ. ໂດຍ. ເພື່ອມັນຊິໄດ້ລຸກໄວໆເນາະ. ໂດຍ. ໄດ້ຍ້າຍເຂົ້າຢູ່ເນາະ ຖືວ່າເປັນຄວາມຄິດທີ່ດີເນາະ ຮູ້ຈັກຢາກໄດ້. ຖ້າເຮົາໄດ້ເງິນມາແລ້ວ ເຮົາຊື້ຂອງຟຸມເຟືອຍມັນກໍບໍ່ໄດ້ເນາະ. ໂດຍ. ເອີ ໃຊ່ແລ້ວ ຄັນຊື້ເສື້ອກໍຂໍພໍ່. ຊື້ຫຍັງແມ່ນເພິ່ນຂໍເນາະ. ຂໍ. ຊື້ຫຍັງຂໍ ແມ່ນວ່າ ເອີ ເງິນເຂົາໃຫ້ຂ້ອຍໄດ໋ ມັນບໍ່ເວົ້າ. ເອີ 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 ຂໍ. ໂດຍ ໂດຍ ບໍ່ເວົ້າວ່າເງິນອັນວ່າເພິ່ນມາໃຫ້ມານີ້ບໍ່ໄດ້ຖາມເນາະ. ບໍ່ໄດ້ຖາມ ບໍ່ໄດ້ຖາມວ່າເດືອເທົ່ານັ້ນເທົ່ານີ້. ມີແຕ່ວ່າຢາກໄດ້ຫຍັງນະຂໍ. ແຕ່ວ່າມື້ອື່ນນີ້ມາແຕ່ສະຫວັນຊິຊື້ດິນຈີ່ໄວ້ແລ້ວເພິ່ນໃຫ້. ໂດຍ ໂດຍ ສັ່ງດິນຈີ່ມາໄວ້ເລີຍ. ສັ່ງດິນຈີ່ມາໄວ້ເລີຍ ຈັ່ງນັ້ນໝົດ. ແມ່ນໆເນາະ. ໄດ້ສ່ຳໃດເອົາສ່ຳນັ້ນກ່ອນ. ເອີ ຊື້ດິນຈີ່ກ່ອນ. ຄັນປາເງິນໃນຖົງເບິດ ຄ້າຂາຍຫຼຸບ. ແມ່ນ. ເຮົາຢືມເຂົາໃຄໄດ້ ເຮົາຕັ້ງໃຈເນາະ. ເອີ ເອີ ຊ່ວງແລ້ວນີ້ກໍຫຼຸບທັງເທົ່າໃດ. ບໍ່? ໄກ່ມັນຕາຍພາກເດ້. ແຕ່ວ່າອັນນີ້ເຮົາຊິສັ່ງດິນຈີ່ເອົາໄວ້ໃຫ້ມັນເປັນເງິນຢູ່ໃນຫັ້ນເລີຍເນາະ. ແມ່ນ. ຊິໄດ້ກໍ່ມື້ໃດເຮົາກະຢ່າມັນເນາະ. ຂໍແຕ່ວ່າໃຫ້ມັນແນມເຫັນທີ່ວ່າເຮົາ ເປັນດິນຈີ່ ດິນຈີ່ ຊ່ວຍເຫຼືອກ່ອນ. ເອີ ໂດຍ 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 ໂອເຄເນາະ ຖືວ່າເປັນຄວາມຕັ້ງໃຈທີ່ດີເນາະ. ໂດຍ. ໃຫ້ເບິ່ງບິດເບິ່ງໂລດ ລົດຖີບເຈົ້າ ເດືອແບັດກ່ອນ ກະແຈບໍ່? ເບິ່ງ ເບິ່ງເນາະ. ເອີຍ ຍັງສາມ ໃຫ້ມັນເຄື່ອນບໍ່? ໂດຍ. ເອີຍ ມັນຂີດຂຽວ ແຕ່ເຮົາທັນໄດ້ຂີ່ເນາະ ມັນເຕັ້ນຂຶ້ນຊື່ໆເນາະ. ໂດຍ. ມັນເຕັ້ນຂຶ້ນເຕັ້ນລົງ. ຖ້າຂີ່ນີ້ສອງຂີດ ຂຽວຫາຍ. ເດືອແດງກັບຂຽວໜຶ່ງແມ່ນບໍ່? ໂດຍ. ອໍ ໃກ້ຊິເບິດແລ້ວ. ໂດຍ. ໂດຍ ໂດຍ ມີແຕ່ວ່າກະວ່ານັ້ນນະ ກໍໄປຫາສຽບເນາະ. ຖ້າມີໄຟນະ ເຮົາສຽບໄວ້ຢູ່ນີ້ເດີ. ແຕ່ນີ້ບໍ່ມີໄຟເນາະ. ສຽບກໍເຫິງຢູ່ ມັນຈະໝົດຄືນບໍ່ສຽບເນາະ. ຮະ? ໝົດຄືນເລີຍບໍ່ເຫຼືອ. ແມ່ນ ໝົດຄືນ. ໃກ້ຊິຮອດແຈ້ງ. ໃຊ່ ອັນນີ້ສຽບມັນໄດ້ຊະ? ຢູ່ໃນເຮືອນ. ໃນເຮືອນບໍ່? ໂດຍ. ຄືພໍ່ຫຼວງຕາເວົ້າວ່າ ຄັນເຊີນແມ່ມາໄພຕໍ່ເອົານີ້ກໍສາກໄດ້ໂລດ ລາວວ່າ ລາວເຮັດໄດ້ ລາວວ່າ. ຕໍ່ອັນນີ້ບໍ່? ແມ່ນ. ມັນກໍແຜ່ນນ້ອຍຄືເກົ່າ. ແຜ່ນນ້ອຍ ໄດ້ຊື້ແຜ່ນໃຫຍ່. ມັນຕ້ອງແຜ່ນໃຫຍ່ອັນນີ້ນະ. ບໍ່ ນ້າບ່າວລາວຢູ່ບາງກະດັບນັ້ນ ລາວວ່າເຮັດໄດ້. ໂອ້ຍ ໄດ້ ໄດ້. ພໍ່ ໂດຍ ພໍ່ຫຼວງຕານັ້ນເດ. ອໍ ອໍ ແຕ່ມັນຄືລາວເວົ້ານະ ເມື່ອຊື້ແຜ່ນໃຫຍ່ຄືເພິ່ນເວົ້າ ແຜ່ນນ້ອຍມັນບໍ່ທັນໃສ່ໝໍ້ໄຟ. ແຜ່ນນ້ອຍມັນບໍ່ໄດ້ ມັນຕ້ອງແຜ່ນໃຫຍ່. ຊັ້ນມັນກະອັນນັ້ນນະເນາະ. ແມ່ນ ຂະໜາດສາກໂທລະສັບຍັງບໍ່ຫຼອນແຫຼະ. ເອີ ຍັງບໍ່ສາກລົດ ເຈົ້າຄິດຈັ່ງໃດ? ບໍ່ ລະບໍ່ສາກກັບໝໍ້ໄຟ. ໂອ້ຍ ເອີ ເຂົ້າໃຈ ກໍເຕັມໝໍ້ໄຟ ສາກໝໍ້ໄຟ. ແຕ່ວ່າໝໍ້ໄຟໂຕມັນດຶງລົງມາມັນກໍນ້ອຍຄືກັນ. ເອີ ເນາະ ໄປຊະ ໄປພຸ້ນເຮົາບັດນີ້ໄປ. ໂດຍ ເນາະ. ທ າງນັ້ນເພິ່ນກໍ ໂອ້ຍ ຮັບໂຊກຄືກັນພີ່ນ້ອງເອີຍເນາະ. ຖືກເລກຫົກໂຕ ຖືກເລກຫົກໂຕເນາະ. ໂດຍ ຍັງລຸ້ນອີກພີ່ນ້ອງເອີຍເນາະ ຍັງເຫຼືອ ມີອີກຢູ່. ອໍ ເນາະ ກອງມີ ບໍ່ແມ່ນ ກອງມີ ກອງມີກໍມີ ກອງນັ້ນກໍມີເບິດເລີຍ. ເທົ່າໃດ? ດຽວ ເຫຼືອແຕ່ກອງມີ ບໍ່ເຫຼືອໃຜແລ້ວ ເນາະ. ມາ ມາ ຂ້າມມາພີ່ນ້ອງເອີຍ ຂ້າມຖະໜົນຫົນທາງມາກ່ອນ. ຜູ້ ມີອີກເດ້ ທາງນັ້ນກໍໄດ້ຜູ້ ມີຫຍັງເດ້ບາດນີ້ ມີຄົນເຊີໄພແລ້ວເນາະ. ລາວມີຫຍັງນັ້ນນະເນາະ. ໂອ້ ມາພີ້ ມາພີ້ເຮົາເນາະ. ບ່າວບຸນກໍຊິລ່ຳລາເລີຍເດ້ບາດນີ້. ວ້າວ ມີແຕ່ຂະໜົມເດ້ຫຼາຍ. ເອົາ ສູ່ນ້ອງກິນເດີ. ຮູ້ຈັກຄວາມພີ່ນ້ອງເອີຍເນາະ ສຳລັບນ້ອງແຕງຈິງ ຖືວ່າເປັນຜູ້ໃຫຍ່ໄດ້ ຮູ້ຈັກແບບວ່າເກັບເງິນໃຫ້ພໍ່ໃຫ້ແມ່ ສ້າງເຮືອນສ້າງຊານເນາະ ຫຼັກໆເລີຍ. ໄປຊະ ລະບ່າວລ່ຳລາໄດ້ແລ້ວບັດນີ້ເດີ. ໂດຍ ພົບເຈີກັນໃໝ່ເຮົາມື້ອື່ນເນາະ. ໂດຍ ສະບາຍດີ ສະບາຍດີ. ເອົາໄມ້ມາບ່າວກ່ອນ ໄມ້ມາບ່າວກ່ອນ. ໂອເຄເນາະ ໄປຊະພີ່ນ້ອງເນາະ. ສຳລັບຄລິບນີ້ກະລ່ຳລາເລີຍເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.